າງບ້ານໂຄກໃຫຍ່ ປາຫວາຍເນາະ ຖ້າວ່າໄດ້ຍິນແລ້ວກໍເຂົ້າມາຊ່ວຍກັນທາງດ້ານວັດວາອາຮາມເຮົາພີ້ແຫຼະເນາະ ກໍຮຽກຮ້ອງເດີ ກໍເຂົ້າມາ ເຂົ້າມາ ເຮັດແນວໃດໃຫ້ມັນແລ້ວມັນທົ່ວ ໃຫ້ມັນຈົບມັນງາມ ຄັນວ່າງາມກໍງາມ ໃຜງາມໝົດເນາະ ເພິ່ນກໍຍ້ອງຍໍຊົມເຊີຍມາທາງອຳນາດການປົກຄອງ ທັງເຖົ້າທັງແກ່ ທັງພໍ່ແມ່ພີ່ປ້ານ້າສາວກໍມີໜ້າມີຕາເນາະ ໄປບຸນບ້ານໂຄກໃຫຍ່ ມີລະບຽບຮຽບຮ້ອຍ ໂອ້ຍ ຈົບງາມອີ່ຫຼີເນາະ ເບິ່ງໆຄືນເດີ ທັງ ຍັງບໍ່ທັນຮູ້ວ່າທີມງານມາແຕ່ບ້ານໃດເນາະ ອ້າວ ໂອ້ຍ ສອງສາວຢູ່ພີ້ບໍ່ນີ້ ສະບາຍດີເດີ. ເປີດພາບມາມື້ນີ້ກໍຢູ່ທີ່ວັດບ້ານໂຄກໃຫຍ່ເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບແມ່ນາຍນະພາແຊນແນວເນາະ ໂດຍທຸກຄົນ ມື້ນີ້ກໍຊິພາທຸກຄົນມາເລາະທ່ຽວງານເບິ່ງພາບບັນຍາກາດເນາະ ງານບຸນບັ້ງໄຟທຸກຄົນເດ້ ຕອນນີ້ກະເບິ່ງອັນ ນ່າ ເອົາລົງມາອີກທັນທີໄດ້ໜຶ່ງເນາະ ຫຼືວ່າຕາມຮົ່ມໄມ້ຮົ່ມຕອກເນາະ ເພື່ອໃຫ້ນັກສະແດງເຮົາໄດ້ຢູ່ໄດ້ກິນ ຫຼືວ່າຍາດຕິພີ່ນ້ອງມາຈາກບ້ານໃກ້ບ້ານໄກເນາະ ກະລຸນາຮຽນເຊີນທາງອະນຸກຳມະການເນາະ ອະນຸກຳມະການເຮົາຢູ່ໝ່ອງໃດ ຫຼືວ່າເຈົ້າພາບ ເຈົ້າພາບ ເຈົ້າສັດທາ ພາຍໃນບ້ານໂຄກເຮົານີ້ແຫຼະເນາະ ຈະເຊີນຊວນນຳກັນ ເພິ່ນເອົາພາເຂົ້າລົງມາເດີພີ່ນ້ອງເດີ. ທາງນີ້ເພິ່ນອັນນ່າເຮັດ ທາງພີ່ນ້ອງໃຫຍ່ເພິ່ນແຕ່ງແກ້ແຕ່ງຕັ້ງ ອາກາດຮ້ອນ ຂາຍດີດີ ອະນຸກຳມະການເປັນເຖົ້າເປັນແກ່ ຊາວບ້ານເຮົານີ້ແຫຼະ ຢາກໃຫ້ພ້ອມພຽງ ທາງນີ້ຄືຊິແມ່ນໂຮງທານ ຜົນສຳເລັດ ເຂົ້າປຸ້ນເນາະທຸກຄົນ ຫຼືວ່າຂະໜົມຈີນຫັ້ນແຫຼະ ອັນດີງາມເຮົານີ້ແຫຼະເນາະ ແຕ່ວ່າລູກຄ້າລໍຄິວຫຼາຍຄັກ ເຮົາກໍຮຽກຮ້ອງເດີ ເຂົ້າບໍ່ໄດ້ ຖ້າວ່າຢູ່ທາງບ້ານຊົງ ທາງເຂົ້າທາງບ້ານໂຄກໃຫຍ່ ປາຫວາຍເນາະ ຖ້າວ່າໄດ້ຍິນແລ້ວກໍເຂົ້າມາຊ່ວຍກັນທາງດ້ານວັດວາອາຮາມເຮົາພີ້ແຫຼະເນາະ ກໍຮຽກຮ້ອງເດີ ກໍເຂົ້າມາ ເຂົ້າມາ ເຮັດແນວໃດໃຫ້ມັນແລ້ວມັນທົ່ວ ໃຫ້ມັນຈົບມັນງາມ ຄັນວ່າງາມກໍງາມ ໃຜງາມໝົດເນາະ ເພິ່ນກໍຍ້ອງຍໍຊົມເຊີຍມາທາງອຳນາດການປົກຄອງ ທັງເຖົ້າທັງແກ່ ທັງພໍ່ແມ່ພີ່ປ້ານ້າສາວກໍມີໜ້າມີຕາເນາະ ໄປບຸນບ້ານໂຄກໃຫຍ່ ມີລະບຽບຮຽບຮ້ອຍ ໂອ້ຍ ຈົບງາມອີ່ຫຼີເນາະ ເບິ່ງໆຄືນເດີ ທັງໜ່ວຍບໍລິການເນາະ ໂຮງທານເຮົາເນາະ ບໍ່ຢາກໃຫ້ມັນແຍ່ ກະຢາຍແລ້ວກະເອົາໄປແລ້ວກະເອົາອອກເນາະ ກະລຸນານຳຄືນກັນຄືນເນາະ ຖ້າວ່າເອົາໄປເປັນຈອກແລ້ວກະຢາກໃຫ້ເກັບມ້ຽນມັດບ່ອນຈົບງາມເນາະ ຄັນວ່າຖິ້ມສະຖິ້ມຊາຍນີ້ຕາມເດີ່ນນີ້ກະ ໂອ້ຍ ພີ່ນ້ອງເອີຍ ແລ້ວນະ ທາງເຈົ້າອະທິການວັດວ່າ ໂອ້ ທາງອະນຸກຳມະການເຮົາປະໄປແນວໃດ ຖ້າວ່າກິນແລ້ວກະບ່ອນກອງໄວ້ບ່ອນລະອຽດ ເປັນຕົ້ນກະບ່ອນກົກໄມ້ກົກຕອກ ບໍ່ຢາກໃຫ້ຖິ້ມຊາກຖິ້ມຊາຍໃນເດີ່ນເນາະ ຄັນວ່າກອງໄວ້ບ່ອນດຽວນີ້ກະເກັບມັນກະງ່າຍເນາະ ຄັນວ່າຖິ້ມຊາກຖິ້ມຊາຍນີ້ກະບໍ່ງ່າຍເດ້ພີ່ນ້ອງເນາະ ໜ່ວຍສິລະປະວັນນະຄະດີເຮົານີ້ກະແປດທີມງານເນາະ ອອກມານ້ຳກະບໍ່ມີ ກິນກະບໍ່ໄດ້ເນາະ ຈົ່ງໆໄວ້ເດີ ກະເບິ່ງເນາະ ຖ້າວ່າເອົາແລ້ວກະຍັບໆຍ້າຍໆສວຍອອກໄປເນາະ ເອົາ ກະກະກຽມແລ້ວເນາະ ທາງອະນຸກຳມະການກະຖືວ່າກະກຽມແລ້ວທັນທີແລ້ວຮຽບຮ້ອຍເນາະ ຈັກໜ່ອຍທາງການນຳຂັ້ນເມືອງເພິ່ນກະຊິໄດ້ລົງມາຮ່ວມເນາະ ພິທີເພື່ອສະແດງສິລະປະວັນນະຄະດີ ໃຫ້ແກ່ພໍ່ແມ່ພີ່ປ້າໄດ້ຊົມເນາະ. ໄທບ້ານກໍຢາກໃຫ້ຄວາມຮ່ວມມືນຳກັນເດີ ເປັນຕົ້ນກະໜ່ວຍວຽກງານໂຄງການເຮົາຈັດສັນເບິ່ງເລີຍທີ່ບົດທອດເນາະ. ຫຼັງຈາກບົດທອດແລ້ວກະ ທາງນີ້ໂຮງທານນ້ຳທຸກຄົນເອີຍ. ຫຼັງຈາກບົດທອດ ທອດບົດແລ້ວ ເຢັນນຳກໍບໍ່ທັນ ອາກາດຮ້ອນ. ອີງໃສ່ທາງການ ໃຫ້ລາຍຊື່ເນາະ ຮຽບຮ້ອຍສະກ່ອນເດີພີ່ນ້ອງເດີ ເພາະວ່າບັ້ງໄຟຂອງພວກເຮົານີ້ ປີນີ້ຍັງຂາດຢູ່ສາມບັ້ງທີ່ ເວລານີ້ປະມານ 11 ໂມງທຸກຄົນເອີຍ ທະບຽນເດີພີ່ນ້ອງເນາະ. ຄົນກໍຍັງບໍ່ຄ່ອຍຫຼາຍປານໃດ ຍັງບໍ່ທັນໄດ້ພໍ້. ຖ້າໄດ້ຍິນແລ້ວກໍກະລຸນາເຂົ້າມາທາງຝັ່ງໄທເດີພີ່ນ້ອງເດີ ເຈົ້າຂອງບັ້ງໄຟ ເຮົາຍັງຂາດຢູ່ສາມບັ້ງ. ຖ້າຜູ້ໃດເອົາໄປລະ ທາງນີ້ເປັນອັນໂຮງທານເຂົ້າປຸ້ນເນາະທຸກຄົນ ຫຼືຂະໜົມຈີນ ແຕ່ບໍ່ເຫັນຊ້ຳ ເພາະວ່າອັນຄົນຫຼາຍ. ເຫັນບໍ່ທຸກຄົນ ເຫັນນ້ຳຢາບໍ່? ປ້າ ນ້ຳຢາເປັນຕາແຊບຄັກ. ກຳມະການເນາະ. ຕອນນີ້ຖ້ວຍໂຟມໃກ້ຊິເບິດແລ້ວເນາະ ເຂົ້າສູ່ເດີພີ່ນ້ອງເອີຍ. ຖ້ວຍໂຟມບໍ່ພໍກັນ ແຕ່ວ່າອັນທອດນີ້ ທາງອະນຸກຳມະການເພິ່ນວ່າຊິໃຫ້ທອດທາງໜ້າຜາມໄຊພີ່ນ້ອງ ເພາະວ່າເພິ່ນຢາກເບິ່ງວ່າພີ່ນ້ອງນີ້ມີຄວາມແຂງແກ່ງສ່ຳໃດ. ສູ້ຊົນໄປນຳກັນເດີພີ່ນ້ອງເດີ. ສູ້ຊົນໄປນຳກັນເດີພີ່ນ້ອງເດີ ເພາະວ່າອັນພີ່ນ້ອງຢູ່ໃນອັນນ່າຫົວແຈກເພິ່ນກໍຢາກເບິ່ງວ່າຊັ້ນເນາະ. ຕາມເພິ່ນສະເໜີມາເພິ່ນກໍຢາກເບິ່ງຄືກັນ. ຕະກີ້ວ່າຊິໃຫ້ທອດຢູ່ໃນໂຮງ ພີ່ນ້ອງຢູ່ອັນນ່າຫົວແຈກນີ້ຊິບໍ່ເຫັນເນາະ. ທາງນີ້ຈົນລະລາຍ ມັນອາກາດຮ້ອນ. ສະບາຍດີພີ່ນ້ອງເດີ ສະບາຍດີທັງຄະນະ ບັນດາຄະນະກຳມະການ ສາມາດໄປກັບພີ່ນ້ອງເນາະ. ຫຼາຍມ່ວນຂະໜາດເນາະ. ກຸຍ ນ້ອງໆນັກຮຽນກະຕຽມພ້ອມແລ້ວເນາະ ມາກະກຽມຖ້າຟ້ອນທຸກຄົນເລີຍ. ພໍແຮງບັດຟ້ອນນີ້ເນາະ ແດດຊ້ຳ ເຫື່ອໄຫຼໄຄຍ້ອຍ. ປາດ ຄືມ່ວນແທ້ທາງນີ້ ມາເບິ່ງດູ. ອ້າວ ໂອ້ຍ ຜູ້ ເຂົາເຈົ້າເພິ່ນມາ ຫຼືວ່າໄອສະຄຣີມ. ຄັນຜູ້ໃດບໍ່ມາແຈ້ງແລ້ວແມ່ນຊິບໍ່ໄດ້ຂຶ້ນເດີພີ່ນ້ອງເດີ ຊິບໍ່ໄດ້ຂຶ້ນຫາບ. ແຈກໄອຕິມ ແຕ່ວ່າຂຶ້ນຫາບໄດ້ ແຕ່ຕ້ອງຮັບຜິດຊອບເດີພີ່ນ້ອງເນາະ. ຈັກຈອກເປັນແນວໃດຍັງບໍ່ເຫັນເບິ່ງ. ເອົາ ເຂົ້າມາໃກ້ໆ. ແມ່ນວ່າທາງຄະນະກຳມະການ ທາງອັນນີ້ເຮົາຊິບໍ່ໄດ້ຮັບຜິດຊອບ ແມ່ນຊິໄດ້ມອບໃຫ້ຜູ້ກ່ຽວຮັບຜິດຊອບເອງເດີພີ່ນ້ອງເດີ. ທາງໃຜຫາອອກເນາະພີ່ນ້ອງເນາະ. ກະຊັ້ນແລ້ວກະຂໍປະກາດ ຫຼືວ່າແຈ້ງການປະຊາສຳພັນ. ນາຍເອີຍ ໄດ້ຢູ່ບໍ່ລູກ ອອກມາແມ່. ຖ້າທາງກະດາໃນບ້ານເນາະພີ່ນ້ອງເນາະ. ບໍ່ແມ່ນທາງໃນບ້ານເຮົານີ້ຫິວນອນບໍ່ເນາະ ເມື່ອຄືນນີ້ກະແຈ້ງເດ້ພີ່ນ້ອງເອີຍ. ພາກັນແຫ່ຮອດແຫ່ບົນ ເອົາອຸປະຄຸນແລ້ວກະພຸ້ນແຫຼະ ໄປທາງອັນນ່າຫໍ ໄປທາງນຳບ້ານເຮົາ ແລ້ວກະໄດ້ໄປເອົາທາງອັນນ່າຍາທານເນາະພີ່ນ້ອງເນາະ. ແຕ່ຂ້າພະເຈົ້າກະທັງໂຄສົກຜູ້ເວົ້າຢູ່ນີ້ກະບໍ່ໄດ້ນອນຄືກັນພີ່ນ້ອງເອີຍເນາະ. ອາກາດຮ້ອນ ຕັກນ້ຳກໍບໍ່ທັນ. ເອົາ ມາເບິ່ງໃນນີ້ກໍແມ່ນທາງຄະນະພັກຄະນະປົກຄອງບ້ານເຮົາເນາະ ມີການສີດາດວງມາໄລ ເພິ່ນກໍໄດ້ຜ່ານຫຼາຍລາຍການແລ້ວ. ໃຈເຢັນເດີ ໃຈເຢັນເດີ ໄດ້ກິນຢູ່ ຍັງຫຼາຍຢູ່ ຍັງຫຼາຍທາງຢູ່. ຕອນນີ້ກໍຍັງໃຈຈົດໃຈຈ່ໍ ລໍຄອຍທາງການນຳຂັ້ນເມືອງເນາະ ເພິ່ນຊິໄດ້ເຂົ້າມາວັດເຮົາ. ຕອນນີ້ເພິ່ນກໍກຳລັງເດີນທາງເຂົ້າມາວ່າຊັ້ນ ເພິ່ນຍັງບໍ່ທັນໄດ້ຮອດເທື່ອເນາະ. ສະນັ້ນອົດໃຈລໍເດີ ທາງນ້ອງເຮົາກໍດີ ເພິ່ນມາແນ່ນອນເນາະ. ເພິ່ນແຈ້ງການມາແລ້ວເນາະ. ນ້ອຍຫົວຊອກຂະຫຍະຢູ່. ສະນັ້ນຜູ້ຂ້າຂໍປະຊາສຳພັນເຖິງອ້າຍນ້ອງ ປກສ ປກຊ ເຮົາເດີ.